ເບິ່ງຊ້າງໃຫ້ເບິ່ງຫາງ, ເບິ່ງນາງໃຫ້ເບິ່ງແມ່, ເບິ່ງແທ້ໆໃຫ້ເບິ່ງຮອດປູ່ຍ່າຕາຍາຍ. ເນາະ, ອັນນີ້ກໍເປັນຄຳສຸພາສິດໜຶ່ງທີ່ວ່າມັກອອກສອບເສັງ. ນອກຈາກນັ້ນມັນກໍຍັງອອກກວດກາ ແລະ ມັນກໍຍັງສັ່ງສອນຄົນເຮົາໄດ້ອີກເນາະ, ໂດຍສະເພາະແມ່ນຜູ້ຊາຍທີ່ວ່າຢາກຈະເລືອກຄູ່ຄອງ ກໍຄືເລືອກເມຍ ຫຼືວ່າເລືອກຜູ້ຍິງທີ່ວ່າຈະມາເປັນແມ່ຂອງລູກນັ້ນເອງເນາະ. ເບິ່ງຊ້າງໃຫ້ເບິ່ງຫາງເນາະ ກໍຄືໂຕຊ້າງເນາະ, ຖ້າວ່າເຮົາຈະເລືອກຊື້ໂຕຊ້າງມາລ້ຽງ ເຮົາຕ້ອງເບິ່ງຫາງຂອງມັນເນາະ, ຖ້າວ່າຫາງຂອງມັນງາມ ເຮົາຈຶ່ງເອົາຊ້າງໂຕນັ້ນມາ. ອັນນີ້ເປັນຄວາມເຊື່ອຂອງຄົນບູຮານ ຫຼືວ່າຂອງຄົນໃນປັດຈຸບັນຄືກັນເນາະ. ບາດນີ້ເບິ່ງນາງໃຫ້ເບິ່ງແມ່. ຄືຄົນເຮົາມັກຈະຄິດວ່າ ຖ້າວ່າພໍ່ແມ່ເປັນແນວໃດ ລູກກໍຕ້ອງເປັນແນວນັ້ນເນາະ. ຕົວຢ່າງ ຖ້າວ່າແມ່ເປັນຜູ້ຍິງທີ່ສຸພາບຮຽບຮ້ອຍ, ມີກິລິຍາມາລະຍາດ, ປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດລາວເນາະ, ແລ້ວຜູ້ທີ່ເປັນລູກກໍຈະຕ້ອງແບບເປັນຄືແມ່ ເພາະວ່າເປັນສາຍເລືອດດຽວກັນ ຫຼືວ່າອີກຢ່າງໜຶ່ງກໍອາດຈະເປັນຍ້ອນການລ້ຽງດູເນາະ, ກໍຄືແມ່ ຖ້າວ່າແມ່ເປັນຄົນດີ ລູກກໍຈະຕ້ອງເປັນຄົນດີໄປນຳ. ແຕ່ຖ້າເກີດວ່າແມ່ນັ້ນເປັນຄົນທີ່ວ່າບໍ່ດີເນາະ, ເປັນຜູ້ຍິງທີ່ວ່າຂີ້ເຫຼົ້າເມົາຢາ ມັກເລາະຫຼິ້ນກາງຄືນ ແລ້ວກະບໍ່ມີກິລິຍາມາລະຍາດ, ເວົ້າຈາບໍ່ສຸພາບ ຫຼືວ່າເປັນຄົນທີ່ວ່າຊົ່ວຊ້າໄປຫັ້ນນະ, ເວລາທີ່ວ່າມີລູກສາວ, ລູກສາວກໍຈະເປັນແບບນັ້ນເນາະ, ຈະເປັນແບບດຽວຄືກັບແມ່ ເພາະວ່າເປັນສາຍເລືອດດຽວກັນເນາະ. ແລ້ວເພິ່ນຍັງວ່າອີກ ຖ້າວ່າໃຫ້ເບິ່ງແທ້ໆ ໃຫ້ເບິ່ງຮອດປູ່ຍ່າຕາຍາຍເນາະ, ຄືຄົນໃນສະໄໝກ່ອນມັນຈະເຊື່ອຖືວ່າ ກໍຄືແບບລູກຫຼານຫັ້ນນະ ຈະຕ້ອງຄ້າຍຄືກັບພໍ່ແມ່ປູ່ຍ່າຕາຍາຍ. ຖ້າເກີດວ່າພໍ່ແມ່ປູ່ຍ່າຕາຍາຍນັ້ນເປັນຄົນດີ ກໍຄືລູກສາວຫຼານກໍຈະຕ້ອງດີ, ແຕ່ຖ້າວ່າພໍ່ແມ່ປູ່ຍ່າຕາຍາຍເປັນຄົນທີ່ບໍ່ດີ ລູກຫຼານກໍອາດຈະບໍ່ດີໄປນຳເນາະ. ອັນນີ້ກໍຄືທີ່ເພິ່ນວ່າ ເບິ່ງຊ້າງໃຫ້ເບິ່ງຫາງ, ເບິ່ງນາງໃຫ້ເບິ່ງແມ່. ແຕ່ສຳລັບຄຳສຸພາສິດນີ້ເນາະ ມັນກໍຈະຖືກ 100% ບໍ່ໄດ້ເນາະ, ກໍຄືເບິ່ງນາງໃຫ້ເບິ່ງແມ່ຊີ້ນະ. ຄືເຮົາຈະເຫັນຢູ່ໃນສັງຄົມຂອງເຮົາຫຼາຍໆຄົນເນາະ, ບາງຄົນເດີ ພໍ່ແມ່ຫັ້ນເປັນຄົນດີໆ, ເປັນຄົນດີ, ເປັນຄົນດຸໝັ່ນໃນການສ້າງສາທຳມາຫາກິນ, ແຕ່ວ່າລູກເພິ່ນຫັ້ນນະ ບໍ່ວ່າຈະເປັນລູກສາວ ຫຼືວ່າລູກຊາຍຫັ້ນນະ ເຫັນວ່າພໍ່ແມ່ຕົວເອງຫັ້ນນະ ເປັນຄົນທີ່ມີຫັ້ນແຫຼະ, ມີເງິນມີຄຳ ແລ້ວກໍເປັນຄົນດຸໝັ່ນ, ແຕ່ລູກພັດຂີ້ຄ້ານ, ຂີ້ຄ້ານ ແລ້ວກະແບບບໍ່ເອົາການບໍ່ເອົາງານ, ເລາະຫຼິ້ນກິນທ່ຽວ ບໍ່ສົນໃຈອີ່ຫຍັງນຳພໍ່ນຳແມ່ເລີຍຫັ້ນນະ, ແລ້ວກະເຮັດແຕ່ ຍາມໃດກໍສ້າງແຕ່ບັນຫາໄປໃຫ້ພໍ່ແມ່ໄປ. ແລ້ວບັດນີ້ບາງຄົນເນາະ ພໍ່ແມ່ຫັ້ນນະເປັນຄົນຈົນຊະເນາະ, ເປັນຄົນຈົນ ເປັນຄົນບໍ່ດີ, ແຕ່ວ່າມີລູກຂຶ້ນມາຫັ້ນນະ ລູກພັດດີກໍມີຄືກັນເນາະ. ແມ່ເປັນຄົນຂີ້ເຫຼົ້າເມົາຢາ ບໍ່ເອົາການເອົາງານ, ແຕ່ລູກພັດເກີດມາພັດເປັນຄົນດີ, ກໍຄືແບບອາດຈະໄດ້ໄປຮຽນໜັງສືຢູ່ໂຮງຮຽນນຳຄູອາຈານຫຍັງຕ່າງໆ ແລ້ວກໍເຫັນເຖິງຄວາມເປັນຈິງຊີວິດການເປັນຢູ່, ພັດຕັ້ງໃຈຮຽນ, ພັດເປັນຄົນດີ, ເປັນຄົນມີກິລິຍາມາລະຍາດ, ມີຄຸນສົມບັດດີໄປເນາະ. ສະນັ້ນເນາະ ອັນນີ້ມັນບໍ່ສະເໝີໄປ, ສາຍເລືອດມັນກະບໍ່ໄດ້ແບບຊິເປັນໄປຕາມນັ້ນຫັ້ນນະ, ຄືວ່າແບບພໍ່ແມ່ເປັນແນວໃດ ລູກຊິໄປເປັນແນວນັ້ນ ມັນກະບໍ່ສະເໝີໄປ. ແຕ່ວ່າຖາມວ່າມັນມີບໍ່ທີ່ວ່າພໍ່ແມ່ເປັນຄົນຊົ່ວ ລູກເປັນຄົນຊົ່ວ? ມີເນາະ. ມີບໍ່ພໍ່ແມ່ທີ່ເປັນຄົນດີ ແລະ ລູກເປັນຄົນດີ? ອັນນີ້ມີຄືກັນເນາະ. ສະແດງວ່າໂຕນີ້ມັນຈະຄືແບບ 50-50 ຫັ້ນແຫຼະ. ລູກກໍອາດຈະໄປຕາມສາຍເລືອດຂອງພໍ່ຂອງແມ່ນີ້ມີເນາະ, ແຕ່ວ່າທີ່ວ່າຈະບໍ່ໄປຕາມສາຍເລືອດຂອງພໍ່ຂອງແມ່ນີ້ກໍມີຄືກັນເນາະ. ກໍຄືທີ່ວ່າພໍ່ແມ່ເປັນຄົນດີ ລູກເປັນຄົນບໍ່ດີນີ້ ເປັນຍ້ອນພໍ່ແມ່ບໍ່ສັ່ງສອນບໍ່? ບໍ່ແມ່ນເນາະ, ພໍ່ແມ່ຫັ້ນສັ່ງສອນໃຫ້ລູກເປັນຄົນດີຢູ່ແລ້ວ. ຄືບາງຄົນນີ້ເຮົາຈະສັງເກດເຫັນໄດ້ ພໍ່ແມ່ບອກຈົນເກືອບຊິຕາຍຫັ້ນນະ, ບອກທຸກມື້ທຸກວີ້ທຸກວັນ ເກືອບທຸກເວລາ, ແຕ່ວ່າລູກມັນກໍຍັງບໍ່ຟັງ, ມັນກໍຍັງແບບບໍ່ຟັງສິ່ງດີໆທີ່ວ່າພໍ່ແມ່ບອກໃຫ້ຫັ້ນນະ. ສະນັ້ນເນາະ ຖ້າວ່າເຮົາ ຜູ້ຊາຍເນາະ ຖ້າວ່າຢາກຈະເລືອກຜູ້ຍິງຄົນໜຶ່ງ ຫຼືວ່າຍິງຄົນໃດມາເປັນຄູ່ຄອງ ກະ ຂໍໃຫ້ເບິ່ງດີໆຫັ້ນນະເນາະ ກໍຄືໃຫ້ເບິ່ງພໍ່ແມ່ ເບິ່ງແມ່ຂອງເຂົາໄປນຳຫັ້ນແຫຼະ ເບິ່ງແມ່ຂອງເຂົາໄປນຳ ເບິ່ງປູ່ຍ່າຕາຍາຍໄປນຳ ແລະທີ່ສຳຄັນທີ່ສຸດກໍຄືໃຫ້ເບິ່ງຜູ້ຍິງຄົນນັ້ນພ້ອມເນາະ ບໍ່ແມ່ນຊິຕັດສິນແຕ່ພໍ່ແມ່ວ່າ ພໍ່ແມ່ລາວດີ ລາວຕ້ອງດີ ລາວຕ້ອງດີຄືພໍ່ຄືແມ່ ບໍ່ ຫຼືວ່າ ພໍ່ແມ່ລາວເປັນຄົນບໍ່ດີ ລາວກໍຕ້ອງບໍ່ດີຄືພໍ່ຄືແມ່ຂອງເຂົາ ບໍ່ເນາະ. ເຮົາຕ້ອງເບິ່ງຜູ້ຍິງຄົນນັ້ນເອງເນາະ ເຮົາຕ້ອງເບິ່ງໃນສິ່ງທີ່ເຂົາເປັນໃນ ນະ ຕອນນັ້ນ ເບິ່ງການກະທຳ ເບິ່ງນິໄສໃຈຄໍຂອງເຂົາໂດຍຕົນເອງ ບໍ່ຕ້ອງໄປເບິ່ງທາງອື່ນອີກ ບໍ່ຕ້ອງໄປເບິ່ງ ເບິ່ງໄດ້ຢູ່ທາງອື່ນ ແຕ່ວ່າບໍ່ຕ້ອງໄປເບິ່ງທາງອື່ນຫຼາຍເກີນໄປນະ ໃຫ້ເບິ່ງແບບເຈົ້າໂຕຜູ້ຍິງຄົນນັ້ນ ຄົນທີ່ເຈົ້າມັກ ຄົນທີ່ເຈົ້າຈະເລືອກມາເປັນຄູ່ຄອງເນາະ ເບິ່ງຂໍ້ດີຂໍ້ເສຍຂອງເຂົາ ເບິ່ງໃນສິ່ງທີ່ເຂົາເປັນ.